ລັດຖະບານຈະສຸມໃສ່ 10 ໜ້າວຽກທີ່ສຳຄັນ ພາຍໃນເດືອນທັນວາ 2025. ສະຫຼຸບຫຍໍ້ມະຕິລັດຖະບານທ້າຍປີ 2025 ເລື່ອງປາກທ້ອງ, ເງິນເດືອນຄູ, ປາບປາມມິດສາຊີບ ແລະ ສ້ອມແປງເສັ້ນທາງຫຼວງ. ຂໍ້ມູນຈາກ Lao People Army News ລາຍງານໃຫ້ຮູ້ວ່າ ໃນວັນທີ 12 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພະຈິກ 2025 ວ່າ ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 11 ແລະ ອັດລົງໃນຕອນແລງຂອງວັນທີ 12 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງ, ອົງການ ເຂົ້າຮ່ວມແບບເຊິ່ງໜ້າ. ມີການນຳຂອງນະຄອນຫຼວງວຽງຈັນ ແລະ ບັນດາແຂວງເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບຜົນເດັ່ນປະຈຳເດືອນພະຈິກ ແລະ ທິດທາງແຜນວຽກຈຸດສຸມປະຈຳເດືອນທັນວາ 2025. ສຳລັບທິດທາງແຜນວຽກຈຸດສຸມປະຈຳເດືອນທັນວາ 2025 ກອງປະຊຸມໄດ້ຊີ້ນຳຂະແໜງການທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ເອົາໃຈໃສ່ບັນດາໜ້າວຽກທີ່ສຳຄັນດັ່ງນີ້: ໜຶ່ງ, ສືບຕໍ່ປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສຸມໃສ່ລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມຫຍຸ້ງຍາກຂອງປະຊາຊົນ, ຕິດພັນວຽກງານສາມສ້າງ, ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ຫຼຸດໜ້ອຍຖອຍລົງ, ຕິດຕາມກຳແໜ້ນສະພາບການ ແລະ ແກ້ໄຂຕອບໂຕ້ຂ່າວປອມທີ່ສ້າງຄວາມປັ່ນປ່ວນຢ່າງເປັນລະບົບທັນການ, ແກ້ໄຂອາວຸດທີ່ນຳໃຊ້ບໍ່ຖືກຕ້ອງ, ເອົາໃຈໃສ່ຕິດຕາມການເຂົ້າອອກເມືອງຂອງຄົນຕ່າງດ້າວ, ແກ້ໄຂບັນຫາສະແກມເມີ, ແກັງຄໍເຊັນເຕີ, ສືບຕໍ່ປະຕິບັດແຜນຮັກສາຄວາມສະຫງົບ ແລະ ປອດໄພໃຫ້ແກ່ການຈັດງານສຳຄັນຂອງຊາດ ແລະ ກອງປະຊຸມໃຫຍ່ຂອງຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ສອງ, ສຸມໃສ່ກະກຽມຄວາມພ້ອມທາງດ້ານຕ່າງໆ ໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ສາມ, ສຸມໃສ່ກະກຽມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປີ 2025 ຕາມຫົວຂໍ້ທີ່ກຳນົດໄວ້. ສີ່, ສືບຕໍ່ສຸມໃສ່ປະຕິບັດບັນດາມາດຕະການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ການເງິນ, ໂດຍສະເພາະແມ່ນອັດຕາເງິນເຟີ້, ການເກັບລາຍຮັບ, ການເກັບກູ້ໜີ້ສິນ, ການແກ້ໄຂໜີ້ສິນ, ການສຸມໃສ່ສົ່ງເສີມການຜະລິດສິນຄ້າ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ແຂງແຮງ, ໄປຄຽງຄູ່ກັບຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ອື່ນໆ. ຫ້າ, ສືບຕໍ່ປັບປຸງກົງຈັກການຈັດຕັ້ງຕາມມະຕິຂອງຄະນະບໍລິຫານງານສູນກາງພັກ ເລກທີ 03/ຄບສປ ແລະ ມະຕິຂອງສະພາແຫ່ງຊາດ ເລກທີ 05/ສປສ ໂດຍສະເພາະແມ່ນການສ້າງຕັ້ງຕາແສງໃຫ້ສອດຄ່ອງກັບກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງປີ 2025 ແລະ ນິຕິກຳອື່ນໆ ໃຫ້ສຳເລັດຕາມແຜນ. ຫົກ, ສຸມໃສ່ກວດກາຄົ້ນຕົວເລກຄູໃນທົ່ວປະເທດໃຫ້ຊັດເຈນ ແລະ ຄິດໄລ່ເງິນເດືອນຄູຕາມທິດການປັບປຸງເງິນເດືອນໃໝ່ຂອງລັດຖະບານໃຫ້ສຳເລັດທັນການເບີກເງິນເດືອນໃໝ່ໃນເດືອນມັງກອນ 2026 ໄປຄຽງຄູ່ກັບການປັບປຸງນິຕິກຳທີ່ກ່ຽວຂ້ອງ, ສືບຕໍ່ສຸມໃສ່ກະກຽມຄວາມພ້ອມສຳລັບການປັບປຸງ ລະບົບສາມັນສຶກສາ. ເຈັດ, ສືບຕໍ່ຊຸກຍູ້ສົ່ງເສີມການທ່ອງທ່ຽວໃຫ້ແຂງແຮງຂຶ້ນກວ່າເກົ່າ. ເສດຖະກິດພິເສດ, ເຂດອຸດສາຫະກຳ, ນິຄົມອຸດສາຫະກຳ ໃຫ້ເຄື່ອນໄຫວຖືກຕ້ອງຕາມກົດໝາຍຢ່າງເຄັ່ງຄັດ. ສືບຕໍ່ພັດທະນາສີມືແຮງງານລາວໃຫ້ມີຄຸນນະພາບ, ກວດກາຄືນຕົວເລກຄາດໝາຍໃນການປະຕິບັດນະໂຍບາຍຕໍ່ຜູ້ມີຜົນງານໃນຊຸມປີຕໍ່ໜ້າໃຫ້ລະອຽດ. ເກົ້າ, ສືບຕໍ່ຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່. ສືບຕໍ່ສຸມໃສ່ຊຸກຍູ້ບັນດາໂຄງການກໍ່ສ້າງເສັ້ນທາງບຸລິມະສິດ, ປັບປຸງ, ບູລະນະ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນໃນຂອບເຂດທົ່ວປະເທດໃຫ້ສຳເລັດຕາມແຜນ. ຮີບຮ້ອນສົມທົບປຶກສາຫາລືໃຫ້ເປັນເອກະພາບກັນ ກ່ຽວກັບການກຳນົດຮູບແບບ, ວິທີການ ແລະ ອັດຕາການເກັບຄ່າຜ່ານທາງ ທີ່ມອບໃຫ້ຜູ້ປະກອບການເປັນຜູ້ສ້ອມແປງ ແລະ ບົວລະບັດຮັກສາ. 10, ຮີບຮ້ອນຜັນຂະຫຍາຍຜົນກອງປະຊຸມພົບປະປະຈຳປີ 2026 ລະຫວ່າງສອງກົມການເມືອງລາວ-ຫວຽດນາມ, ກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງສອງລັດຖະບານລາວ ແລະ ຫວຽດນາມ, ໂດຍໃຫ້ກຳນົດແໜ້ນວຽກ ແລະ ແບ່ງຄວາມຮັບຜິດຊອບລະອຽດ, ສືບຕໍ່ກະກຽມຮອບດ້ານໃຫ້ແກ່ການນຳຂັ້ນສູງຂອງພັກ-ລັດໄປເຄື່ອນໄຫວວຽກງານຢູ່ຕ່າງປະເທດ. ນອກຈາກນີ້, ຂໍ້ມູນຈາກທາງມີເດຍລາວ ກໍເປີດເຜີຍໃຫ້ຮູ້ວ່າ ໄດ້ມີການສະຫຼຸບຫຍໍ້ມະຕິລັດຖະບານທ້າຍປີ 2025 ເລື່ອງປາກທ້ອງເງິນເດືອນຄູ, ປາບປາມມິດສາຊີບ ແລະ ສ້ອມແປງເສັ້ນທາງຫຼວງ. ເພິ່ນໄດ້ລະບຸວ່າ ສະຫຼຸບຫຍໍ້ມະຕິລັດຖະບານທ້າຍປີ 2025 ເລື່ອງປາກທ້ອງເງິນເດືອນຄູ ແລະ ທິດທາງປີ 2026 ທີ່ທຸກຄົນຕ້ອງຮູ້. ໃຜພາດຂ່າວນີ້ຖືວ່າຕົກຂະບວນ. ລັດຖະບານໄດ້ສະຫຼຸບຜົນງານເດືອນພະຈິກ ແລະ ວາງແຜນທັນວາ 2025 ອອກມາແລ້ວ. ມີຫຼາຍບັນຫາທີ່ໃກ້ໂຕເຮົາທີ່ສຸດ, ໂດຍສະເພາະແມ່ນເລື່ອງເສດຖະກິດ ແລະ ຊີວິດການເປັນຢູ່. ສີ່ຂ່າວດີ ແລະ ວຽກດ່ວນທີ່ລັດຖະບານກຳລັງເລັ່ງເຮັດ. ເສດຖະກິດເລີ່ມຟື້ນຕົວ, ເກັບລາຍຮັບເກືອບບັນລຸເປົ້າ 98% ຂອງແຜນປີ. ອັດຕາເງິນເຟີ້ເດືອນພະຈິກຫຼຸດລົງເຫຼືອ 4.8%, ຈ່າຍເງິນເດືອນ ແລະ ເງິນນະໂຍບາຍຕ່າງໆໄດ້ປົກກະຕິ. ຂ່າວດີສຳລັບຄູ ແລະ ອາຈານ, ລັດຖະບານສັ່ງເລັ່ງກວດກາຕົວເລກ ແລະ ຄິດໄລ່ເງິນເດືອນຄູແບບໃໝ່ ໃຫ້ທັນເບີກຈ່າຍເດືອນມັງກອນ 2026 ນີ້. ກຽມມີຄວາມມ່ວນຊື່ນກັນໄດ້ເລີຍ. ເລັ່ງແກ້ໄຂພື້ນຖານໂຄງລ່າງ, ຍູ້ແຮງທາງດ່ວນວຽງຈັນ-ຮ່າໂນ້ຍ ແລະ ສ້ອມແປງທາງຫຼວງທີ່ເປ່ເພ. ກຳລັງປຶກສາຫາລືເລື່ອງການເກັບຄ່າຜ່ານທາງ ເພື່ອເອົາມາບົວລະບັດຮັກສາທາງໃຫ້ດີ. ປາບປາມພວກມິດສາຊີບ, ຈັດການຂັ້ນເດັດຂາດກັບແກັງຄໍເຊັນເຕີ, ສະແກມເມີ ແລະ ພວກປ່ອຍຂ່າວປອມທີ່ສ້າງຄວາມວຸ່ນວາຍໃນສັງຄົມ. ກົດໝາຍໃໝ່ທີ່ຄວນຮູ້, ຮັບຮອງເຈັດຮ່າງດຳລັດສຳຄັນ ເຊັ່ນ ການປັບໃໝຜູ້ທຳລາຍຊັບສິນລັດ, ການຄວບຄຸມຢາສູບ ແລະ ການແກ້ໄຂວິກິດການເງິນ. ສະຫຼຸບປີ 2026 ລັດຖະບານຈະເນັ້ນໜັກເລື່ອງການແກ້ໄຂປາກທ້ອງ, ປັບປຸງເງິນເດືອນ ແລະ ກຽມຄວາມພ້ອມສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ເຮົາກໍມາເບິ່ງນຳກັນວ່າ ເສດຖະກິດປີໜ້າຈະດີຂຶ້ນຂະໜາດໃດ? ຄິດເຫັນແນວໃດກ່ຽວກັບເລື່ອງການປັບປຸງເງິນເດືອນຄູ ແລະ ການແກ້ໄຂເສດຖະກິດ? ຄອມເມັນບອກກັນແດ່ເດີ້.